ປັນເຫດໃດພີ່ນ້ອງເອີຍ. ເປັນເຫດເຈັບລີ້ນກໍບໍ່ຮູ້. ເຈັບແທ້ເຈັບລີ້ນ ແຕ່ວ່າເຮົາ ຄັນວ່າເພິ່ນເຈັບນະ ແຂກມາກໍບໍ່ລຸກມານັ່ງ. ສະນັ້ນເຮົາໄປຊວນເພິ່ນ ອາດຈະພາໄປໂຮງໝໍເດີ. ຄັນວ່າເຈັບກໍ ລີ ລີເຈັບທ້ອງເນີ. ນີ້ ເບິ່ງເຈັບສະໃດລະ ອັນບອກເອື້ອຍນົກດູ. ຊິພາໄປກວດໂຮງໝໍໄປ. ໄປກວດບໍ່? ໄປ. ໄປ ເອື້ອຍນົກກໍໄປ ໄປ ເອື້ອຍນົກກໍໄປ ອາໄລກໍໄປ ໄປ ອ້າຍພາໄປ. ໄປລູກ ກິນເຂົ້າໄປ. ກິນເຂົ້າ ເອື້ອຍນົກເອົາຕົ້ມປາມາໄວ້ໃຫ້. ນີ້ ອັນນີ້ເປັນທ່ານທີສອງ. ໂທ້ ພີ່ນ້ອງ ອັນນີ້ຍັງບໍ່ແລ້ວເດ້ ອີ່ພໍ່ເພິ່ນຈະມີແບບແຜນຫຍັງຕື່ມເນາະ. ໂອ້ ສຸດຍອດພີ່ນ້ອງ. ຂຶ້ນໄປນອນ ແລ້ວກໍໄຂ່ ແລ້ວກໍຕາມນີ້ແຫຼະພີ່ນ້ອງເອີຍເນາະ. ຄັນວ່າມັນໄຂ່ຫຼາຍເພີ່ມ ເຮົາກໍຈະໄດ້ເອົາກະຕ່າມາເພີ່ມຕື່ມພີ່ນ້ອງເອີຍເນາະ. ຕອນນີ້ເຮົາຍ້າຍປະມານນີ້ກ່ອນພີ່ນ້ອງເອີຍ. ນີ້ ອັນນີ້ເດີ ມັນຢູ່ບ່ອນນອນຂອງພວກເຈົ້ານະ. ນີ້ ນີ້ແຫຼະ ຈື່ເອົາ. ເພິ່ນບາຍລະ ຝົນຕົກກໍບໍ່ປຽກບັດນີ້. ຂອບໃຈ FC ຜູ້ມີນ້ຳໃຈແບ່ງປັນ ເໝືອນຟ້າບັນດານໃຫ້ສ້າງລາຍການນີ້ມາ ຊ່ວຍເຫຼືອຄົນທຸກ ຄົນຈົນ ຫຼື ຄົນດ້ອຍກວ່າ ດ້ວຍແຮງສັດທາ ບຸນນຳພາໄດ້ມາຮ່ວມທາງ. ໂດຍ ໂດຍ ຂອບໃຈເອື້ອຍເດີ. ພີ່ນ້ອງເອີຍ ຖືວ່າຄລິບນີ້ກໍເປັນຄລິບໜຶ່ງທີ່ມີ FC ເຮົາມາແຕ່ທາງພາກໃຕ້ເນາະ ຈາກສາລະວັນເນາະ. ເພິ່ນມາຢາມ ແລ້ວກໍພ້ອມດ້ວຍທາງພີ່ນ້ອງທາງບ້ານນາກາງເຮົາ. ເພິ່ນກໍມາມອບເງິນເມື່ອກີ້ຈຳນວນ 100,000 ກີບເນາະ. ຖືວ່າຂອບອົກຂອບໃຈ ຂອບບຸນຂອບຄຸນນຳທາງພໍ່ທາງແມ່ ທາງເອື້ອຍທາງອ້າຍຫຼາຍໆເນາະ. ໂດຍ ໂດຍ ເພິ່ນຈັດຢູ່ເທິງເດີ ເອື້ອຍເດີ ຂອບໃຈເດີນະ. ໂດຍ ວັນທີ 27 ເດີ ມາຢາມກັນ. ໂດຍ ຂອບໃຈຫຼາຍໆ ພີ່ນ້ອງເອີຍເນາະ. ໄດ້ຜູ້ໜຶ່ງແລ້ວ ກຳລັງປະນົມ. ເອົາໄປມາໄດ້ໄປຢູ່ນຳປ້າ. ໂດຍ ແມ່ນແຫຼະ. ອັນນີ້ FC ເພິ່ນມາແຕ່ທາງສາລະວັນ ພີ່ນ້ອງ FC ທາງພາກໃຕ້ເຮົາເດ້ ພີ່ນ້ອງເນາະ. ແນ່ ຖືວ່າພີ່ນ້ອງເອີຍເນາະ ແລະແລ້ວມາເບິ່ງເນາະ ກໍຖືວ່າເມື່ອກີ້ເພິ່ນມອບເງິນໃຫ້ 100,000 ກີບ. ສະນັ້ນອ້າຍກໍຊິໄດ້ນຳພາ ແມ່ນຫຍັງເກາະ ໄດ້ຍິນວ່າສາວລີເປັນຫຍັງເກາະ? ເຈັບທ້ອງວ່າຊັ້ນ. ວ່າເຈັບທ້ອງ. ບໍ່ຮູ້ວ່າເປັນເຫດໃດພີ່ນ້ອງເອີຍ. ເປັນເຫດໃດເຈັບລີ້ນກໍບໍ່ຮູ້. ເຈັບແທ້ເຈັບລີ້ນ ແຕ່ວ່າເຮົາ ຄັນວ່າເພິ່ນເຈັບນະ ແຂກມາກໍບໍ່ລຸກມານັ່ງ. ສະນັ້ນເຮົາໄປຊວນເພິ່ນ ອາດຈະພາໄປໂຮງໝໍເດີ. ຄັນວ່າເຈັບກໍໃຫ້ມັນຮູ້ແທ້ ເຈັບກໍໄດ້ຊື້ຢາ. ພໍດີເມື່ອກີ້ເພິ່ນສົ່ງເງິນມາ 100,000 ກີບເນາະ. ໂດຍ ອ້າຍກໍຊິໄດ້ ຖືວ່າຕອນນີ້ອ້າຍກໍບໍ່ມີເງິນ ອ້າຍກໍຊິເອົາເງິນໂຕນີ້ໄປໃຫ້ນ້ອງເຂົ້າໃຈເດີ. ຄັນວ່າຊື້ນ້ຳມັນເນາະ ອ້າຍກໍຍັງຢືມເງິນອ້າຍເຟືອງເດ້. ມາໃສ່ໜີ້ 150,000 ພີ່ນ້ອງ ຕິດໜີ້ຕິດສິນເພິ່ນ ກໍເພື່ອສ່ວນລວມກໍບໍ່ວ່າ. ໄປ ເຮົາລອງບອກໃຫ້ນ້ອງແຫຼະ ຜູ້ເປັນຫົວແລ້ວໄປບອກວ່າ ໄປກິນເຂົ້າ ແລ້ວກໍອ້າຍນຳຊິພາໄປກວດ. ນ້ອງກໍໄປນຳອ້າຍ ໄປ ໄປນຳກັນ. ບອກເພິ່ນ ບອກເພິ່ນກິນເຂົ້າ ເພາະວ່າຄືວ່າແຫຼະພີ່ນ້ອງ ບໍ່ຮູ້ວ່າເຮັດວ່າຢາກໜີອັນ ຫຼືບໍ່ໜີບໍ່ຮູ້ ແຕ່ວ່າຮອດຈຸດນີ້ເປັນແບບໄປບໍ່ໄດ້ຫັ້ນນະ. ລອງ ຄັນວ່າເຈັບແທ້ກໍຊິໃຫ້ມັນຮູ້ເນາະ. ນ້ອງ ນ້ອງລີ ໄປກິນເຂົ້າໄປ ກິນເຂົ້າໄປກວດໄປ ອ້າຍຊິພາໄປກວດ ໄປ. ຄັນວ່າເຈັບທ້ອງ ອ້າຍຊິພາໄປກວດໂຮງໝໍໄປ ໄປຊື້ຢາກິນໄປ. ລີ ລີ ລີເຈັບທ້ອງເນີ. ນີ້ ເບິ່ງເຈັບສະໃດລະ ອັນບອກເອື້ອຍນົກດູ. ຊິພາໄປກວດໂຮງໝໍໄປ. ໄປກວດບໍ່? ໄປ ໄປ ເອື້ອຍນົກກໍໄປ ໄປ ເອື້ອຍນົກກໍໄປ ອາໄລກໍໄປ ໄປ ອ້າຍພາໄປ. ໄປລູກ ກິນເຂົ້າໄປ. ກິນເຂົ້າ ເອື້ອຍນົກເອົາຕົ້ມປາມາໄວ້ໃຫ້. ເອື້ອຍນົກຄົວກິນໃຫ້ກິນລະໄປ. ເອົາ ເຈັບ ຄັນເຈັບແລ້ວນອນຊິນີ້ມັນຊິດີ ຫຼືວ່າບໍ່ກິນເຂົ້າກໍໄດ້ ໄປ ເຮົາຂຶ້ນລົດເລີຍບໍ? ໄປ ເຮົາອັນໄປຂຶ້ນລົດ. ໂອ້ ພີ່ນ້ອງ ຝົນສົມຕົກເນາະ. ເບິ່ງຊັ້ນ ຢ່າ ຝົນຕົກແລ້ວ ແລ້ວເຮົາຈຶ່ງໄປເນາະ ເນາະ. ອ້າວ ຄັນນ້ອງຢູ່ຊັ້ນນີ້ມັນກໍເຈັບ ໂອ້ ຊິລອດວ່າ. ນ້ອງເຈັບແບບໃດ? ເຈັບ. ຈັບທ້ອງນີ້ເນີ. ຮະ? ຢາຕົ້ມແລ້ວ. ເພິ່ນຢາກິນເພິ່ນ ຢາຕົວໄອ້ເຟືອງອັນເອົາມາຫັ້ນນະ. ເອົາຊັ້ນເດ້ ດຽວນີ້ມີ FC ມອບເງິນອັນ 100,000 ກີບໄວ້ນຳອ້າຍໄລເດີ. ແລ້ວຄັນວ່າ ຄັນເປັນຈັ່ງໃດແລ້ວບອກອ້າຍ ແລ້ວອ້າຍຊິພາໄປກວດຢູ່ໂຮງໝໍເດີ. ຖືວ່ານ້ອງກິນຢາແລ້ວ. ແນ່ ເຫັນບໍ່ ນ້ອງວ່າຢາກໄປປ່າ ເຫັນບໍ່ ຄັນໄປປ່າແລ້ວເຈັບເຮັດຈັ່ງໃດ ໃກ້ໂຮງໝໍກໍຕາຍກໍນ້ອງ. ຝົນກໍຕົກຮຳ. ຝົນກໍຕົກຮຳນີ້ ປຽກ ນ້ອງກໍປຽກ. ບໍ່ໄປແລ້ວຕິ? ບໍ່ໄປ ບໍ່ໄປເດ້. ເອີ ບໍ່ໄປແລ້ວກໍຢູ່ນຳອ້າຍໄລ ຢູ່ນຳອ້າຍນຳເດີ ຢູ່ນຳອ້າຍນົກເດີ. ຄຳຫົວເດ້ ຄຳຫົວບັດນີ້ເນາະ. ດຽວເປັນຈັ່ງໃດ ຄັນບໍ່ດີແລ້ວບອກອ້າຍເດີ ອ້າຍພາໄປໂຮງໝໍເດີ. ໂອເຄ ຕົກລົງແລ້ວພີ່ນ້ອງເອີຍ. ເບິ່ງເມຍເດີ. ແລ້ວເງິນຫັ້ນເອົາໄວ້ ຢ່າໄປຊື້ຫຍັງເທື່ອໃດ ເອົາໄວ້ສະກວນນີ້. ອ້າຍກໍບໍ່ມີຈັກກີບເທື່ອນ້ອງເອີຍ. ມີກໍວ່າບໍ່ມີພີ່ນ້ອງ ກໍມີຢູ່ເງິນຢູ່ນຳບັນຊີແສນປາຍ. ບໍ່ເຊື່ອ ບ່າວບຸນນຳຈະໃຫ້ທຸກຄົນໄດ້ເບິ່ງ. ອ້າຍວ່າຄວາມຈິງເນາະ ອ້າຍກໍບໍ່ມີເງິນແລ້ວຕອນນີ້. ບໍ່ແມ່ນວ່າອັນນັ້ນແຫຼະພີ່ນ້ອງເອີຍເນາະ ຂະໜາດພໍ່ ບໍ່ກິນເຂົ້າດອກ ບໍ່ກິນ. ນ້ອງຕິດຕາມເບິ່ງອາການຂອງຫຼານເດີ. ພີ່ນ້ອງ ບ່າວບຸນນຳຈະໃຫ້ເບິ່ງເນາະ. ບໍ່ແມ່ນວ່າຊ້ຳອ້ອຍວ່າໃຫ້ທຸກຄົນໄດ້ເຫັນ ອັນນີ້ຄວາມຈິງພີ່ນ້ອງ ຄວາມຈິງອີ່ຫຼີນີ້ ນີ້ເຄີຍ ອາດຈະໃຫ້ນ້ອງເບິ່ງເງິນອ້າຍນະ. ນີ້ແຫຼະພີ່ນ້ອງເອີຍ ນີ້ ໂອ້ ເຫຼືອ 200,000 ປາຍ ໜ່ວຍ ສິບ ຮ້ອຍ ພັນ ໝື່ນ ແສນ ເຫຼືອ 200,000 ປາຍ ເງິນຫຼຽນຍັງເຫຼືອ 11 ຫຼຽນ. ນີ້ ອັນນີ້ແຫຼະ ອ້າຍກໍບໍ່ມີອີ່ຫຼີເດ້ນ້ອງເອີຍ. ແມ່ນໆ. ຮະ ຖືວ່າອ້າຍຮູ້ລະ ບາງເທື່ອກໍອາດຈະເປັນເພາະວ່າເພິ່ນບໍ່ຢາກໄປ ແລ້ວກໍມີຂໍ້ອ້າງເນາະ ອັນທີໜຶ່ງ. ຄັນເປັນຈັ່ງນັ້ນກໍດີ ເພາະວ່າອັນທີສອງ ໃຫ້ນ້ອງຕິດຕາມເບິ່ງວ່າ ຖ້າວ່າເຈັບແທ້ ເຮົາຕ້ອງໄດ້ໄປໂຮງໝໍເດ້. ເນາະ ລອງເບິ່ງມື້ແລງ ແຕ່ນີ້ຮອດແລງເນາະ ຢ່າງໜ້ອຍເຮົາກໍຮູ້ແລ້ວ ແນວນີ້ແຫຼະ. ເອົາ ດີໃຈ ດີໃຈແນ່ ເຮົາຢູ່ບ້ານ. ມື້ນີ້ສາວນົກກະນີ້ເອົາເຂົ້າມາໃຫ້ຈູນີ້ກິນແລ້ວເນາະ ນີ້ຫາກິນກັນໝົດລະ. ໂອ້ຍ ສາວນົກກະສູ້ໄປນຳກັນພີ່ນ້ອງເອີຍ. ກິນລະມ້ຽນເດີ ກິນລະມ້ຽນລ້າງເດີ. ຈູນີ້ຄັນເຫັນບ່າວບຸນນຳຈຶ່ງຍິ້ມພີ່ນ້ອງ ຄັນບໍ່ເຫັນແລ້ວກະແມ່ນຊອກແຕ່ທາງເມືອ ຈູນີ້ກໍໄດ້. ດີໃຈ ດີໃຈ. ນີ້ ສາວນົກກະ ເຂົາເຈົ້າຈົນນ້ຳຕາຕົກ ຍ້ອນວ່າບ່າວບຸນນຳກັບສາວນົກມາດູແລເນາະ. ມື້ນີ້ກະສາວນົກຈັດການຂອງກິນ ເພາະວ່າເຂົາເຈົ້າເຮັດວຽກເນາະ. ແນ່ ຢູ່ນຳລູກ ຝົນຕົກກະບໍ່ປຽກເນາະ ຝົນຕົກກະບໍ່ປຽກເນາະ. ເອີ ເອົາກິນໂລດ ພຸ້ນເອົາມາກິນໂລດ. ຄັນຢູ່ປ່ານີ້ ຢູ່ປ່າປຽກໂອເນາະ. ເອີ ດີລະ ຢູ່ນຳລູກນຳເຕົ້າຈັ່ງຊີ້ແຫຼະ ດີໃຈນຳລະ. ສາວລີນັ້ນກະໃນທີ່ສຸດນາງກະຍອມແພ້ເນາະ. ບໍ່ຮູ້ວ່າເຈັບແທ້ ຫຼືເຈັບລີ້ນ ຫຼືວ່າແບບຈັ່ງໃດວະ ແບບໜ້າອາຍບໍ ແບບໜ້າອາຍ ແລ້ວຖືວ່າບໍ່ມີທາງທີ່ວ່າຕົວເອງ ແນວໃດກໍວ່າຕົວເອງຊິໄປ ຊິໄປ ຊິໄປ ແລ້ວບໍ່ໄປຈັກເທື່ອຫັ້ນນະ ບາງເທື່ອອາດຈະເປັນແບບນັ້ນເນາະ. ແຕ່ວ່າຄັນວ່າເຈັບ ພວກເຮົາກໍຈະໄດ້ເອົາໄປປົວຢູ່ໂຮງໝໍ ແຕ່ຕອນນີ້ນາງກໍປະຕິເສດວ່າບໍ່ໄປເທື່ອ ເພາະວ່າຈະກິນຢາກ່ອນ ອ້າຍເຟືອງເນາະ ຢາອ້າຍເຟືອງຕົ້ມກ່ອນ. ໂອ້ ພີ່ນ້ອງ ເຮັດແນວໃດໃຫ້ເຂົາເຈົ້າກິນເຂົ້າຢູ່ລຸ່ມ ອວຍຂະໜາດ ພີ່ນ້ອງເອີຍ. ດຽວຈະຈັດການໃໝ່ເນາະ. ເມື່ອກີ້ກໍບໍ່ທັນໄດ້ບອກສາວນົກວ່າໃຫ້ກິນຢູ່ລຸ່ມ ກິນກໍຄືວ່າແຫຼະພີ່ນ້ອງ ຍ່າງລົງກໍຈະຂີ້ຄ້ານແລ້ວ ອັນຈຸນີ້ກໍໄດ້. ຄ່ອຍວ່າກັນຈັ່ງຊັ້ນແຫຼະເນາະພີ່ນ້ອງເນາະ. ຕອນນີ້ກໍດີໃຈແລ້ວທີ່ວ່າ ບັດນັ້ນຊິເກັບລົງໝົດເດ້ນີ້ນະ ບໍ່ເອົາໄວ້ນີ້ນະ ອວຍ. ຈັ່ງໃດກໍຝົນຕົກ ເຂົາເຈົ້າກໍມີບ່ອນຮົ່ມບ່ອນຊົນແລ້ວເນາະພີ່ນ້ອງເນາະ. ພົບກັນຕອນຕໍ່ໄປພີ່ນ້ອງເອີຍ. ພີ່ນ້ອງ ແລ້ວໆເນາະ ສາວລີກໍຍັງນອນຫັ້ນ. ຊວນໄປໂຮງພະຍາບານກໍບໍ່ໄປເນາະ ຫຼືວ່າເປັນຂໍ້ອ້າງບໍ ຫຼືວ່າຈັ່ງໃດເນາະ. ສ່ວນທີມງານເຮົາກໍທຳງານຢູ່ພີ້ພີ່ນ້ອງເອີຍ. ຝົນກໍຕົກແດ່ພີ່ນ້ອງເນາະ. ປາດໂທ້ ສຳເລັດເສັດສິ້ນໄປຮອດຂັ້ນຕອນນີ້ແລ້ວ. ອໍ ໂດຍ ເອົາແຜ່ນແບບໃດພໍ່? 2 ແມັດ 30 ນີ້. 16 ແຜ່ນ 16 ແຜ່ນເນາະ. ໂດຍ ໂດຍ. ໂອ້ ງາມເດ້ເນາະ. ແລ້ວເບິ່ງອັນ ເຮົາອອກໄປດຽວນີ້ແລ້ວບໍ່ພໍ່? ອອກໄປດຽວນີ້ແລ້ວບໍ່? ເອົາ ໂດຍ ໄປນຳກັນເນາະ. ເບິ່ງ ລູກຂໍອະນຸຍາດອັນເອົາວິດີໂອເບິ່ງໃນນີ້ກ່ອນເດີພໍ່ເດີ. ແນ່ ພີ່ນ້ອງເອີຍ ປາດໂທ້ ສຸດຍອດ ສຸດຍອດ ເປັນຈັ່ງໃດ? ບໍ່ເຫັນດົນເລີຍ. ນີ້ ປາດໂທ້ ພີ່ນ້ອງ ກະຕ່າໄຂ່ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 11 ປາດໂທ້ ສຸດຍອດເລີຍນະ. ງັດມັດອຳຢອກອຳ ນີ້ ໂອ້ ງາມພີ່ນ້ອງເອີຍ ສຸດຍອດ ສຸດຍອດ ບາດນີ້ ປາດ ໄກ່ມັນກໍຢາກເຂົ້າມາແທ້ ແນວນີ້ເນາະ ສ່ຽວເນາະ. ປາດໂທ້ ພີ່ນ້ອງ ງາມຫຼາຍ ງາມຫຼາຍ ບໍ່ໜ້າເຊື່ອເລີຍວ່າຈະງາມເຖິງຂະໜາດນີ້. ນີ້ແຫຼະພີ່ນ້ອງ ສິ່ງທີ່ບ່າວບຸນນຳເປັນຫ່ວງໃນການທີ່ວ່າສ້າງ ຖ້າວ່າຍາແມ່ເພິ່ນຢາກໃຫ້ເຮັດ ແລ້ວບ່າວບຸນນຳບໍ່ມີຄວາມໝັ້ນໃຈນີ້ເນາະ ໃຫ້ທາງອີ່ພໍ່ເພິ່ນມາເບິ່ງມາແຍງຈັ່ງຊີ້ແຫຼະພີ່ນ້ອງເນາະ. ອັນນີ້ເຮົາກໍຊິໄດ້ກຽມເຮັດບ່ອນປູກອີ່ຫຍັງຕ່າງຫຼາຍໆຢ່າງ. ປາດໂທ້ ງາມໆ ພີ່ນ້ອງເນາະ. ບ່າວບຸນນຳກັບອີ່ພໍ່ຊິໄດ້ອອກໄປເອົາອັນສັງກະສີກ່ອນນະພີ່ນ້ອງເອີຍ ແລ້ວກໍຊິເບິ່ງສາວລີເບິ່ງ. ໄປໜ້າເດີພໍ່ເດີ. ພໍ່ ລູກອັນເບິ່ງອັນເຄີຍໄລ່ໄປໜຶ່ງກ່ອນເດີ. ເພິ່ນອັນວ່າເລື່ອງເມຍເພິ່ນຊິອອກໄປບໍ່? ເພາະວ່າເອົາໄປກວດນຳພ້ອມ ຄັນວ່າເຈັບແທ້ນະ. ຄັນບໍ່ອອກໄປກໍສະແດງວ່າຂີ້ຕົວະຊື່. ຕຸປູໝວກນະພໍ່ເດີ. ປາດໂທ້ ງາມຄັກເນາະ. ເຮີ້ຍ ເປັນຈັ່ງໃດອັນສາວລີນະ? ບໍ່ອອກໄປກວດນະ? ບໍ່ເປັນຫຍັງ ບໍ່ເປັນຫຍັງ. ວ່າຢາກອັນນັ້ນນະ ຢາກຊວນລາວໄປອັນໂຮງໝໍ. ສະແດງວ່າບໍ່ເປັນຫຍັງເນາະ. ມາເບິ່ງແລ້ວຊິຄືເຮົາຄິດຕິ? ຮະ? ຂໍ ຂີ້ຄ້ານ ຂີ້ຄ້ານ ແລ້ວກະໜ້າອາຍເດ້ເນາະ. ຄຳເວົ້າຕົວເອງນະເນາະ. ມັນກໍບໍ່ມາ ເອົາເບິ່ງຈັກມື້. ຮະ? ເອົາວ່າຄືວ່າມັນໜ້າອາຍແລ້ວ ມັນບໍ່ຢາກມາແລ້ວ. ນອນນີ້ ກະແມ່ນຫຍັງກະເອົາໃຈສ່ວນມັນເອົາ. ເຮົາຮູ້ແລ້ວວ່າມັນໄປໃສບໍ່ໄດ້ແລ້ວ ແຕ່ມັນກະ ມັນເວົ້າໄປແລ້ວມັນກະຮູ້ສຶກອາຍນັ້ນກະດີ. ຕໍ່ໄປກະມີແຕ່ຮັກສາອັນເດີ ບອກກັນໄປນຳດອກ. ເລື່ອງເງິນຫັ້ນ ບັນດານ້ອງກະພາອັນເພິ່ນໄປຊື້ຫຍັງກິນເດີ. ເຮົາຊື້ມັນຈຳເປັນໄດ໋ ບໍ່ຕ້ອງຊື້ຢາສູບໄດ໋. ນ້ອງຫາມັນແລ້ວ ຫາແລ້ວ. ຍັງເຫຼືອເງິນ 10 ພັນ. ອ້າວ ເງິນ 10 ພັນ ເງິນແສນ ບໍ່ ເງິນແສນກີບເຮົາໄດ້ມື້ກີ້ນະ FC ມາຢາມເດ້. ທີ່ວ່າເງິນເມື່ອວານນີ້ ໄປຊື້ມັນຫຍັງໄດ້ເຫຼືອເງິນ 10 ພັນ. ຊັ້ນເບິ່ງໄດ້ພາກັນໄປຊື້ໂຕທີ່ມັນເປັນປະໂຫຍດ. ສະແດງວ່າເຈັບທ້ອງນີ້ບໍ່ເຈັບເນາະ ອ້ອຍຕົວະຊື່ເນາະ. ຊັ້ນກະຢ່າມັນລະ ໄດ້ນູ້ນນະ ອ້າຍອອກໄປເອົາສັງກະສີກ່ອນເດີ. ໂອ້ ງາມພີ່ນ້ອງເອີຍ ມື້ໜຶ່ງກໍຮອດພີ້ແລ້ວກະສະອາດສະດວກສະບາຍແລ້ວ. ໂອ້ ພຸ້ນກໍລຽບຮ້ອຍແລ້ວເນາະ. ນີ້ ໂອ້ ພີ່ນ້ອງ ຄັກໆໆໆ ເດີ ເອົາໄປເອົາສັງກະສີກ່ອນເດີ. ເອົາ ໄອ້ຄຸນຄືບໍ່ມາຕອນຊ່ວຍ? ອັນນັ້ນວິຊາໄອ້ຊົງແລ້ວ ອັນນັ້ນ ໄອ້ຊົງກະ ເຮົາເຮັດວຽກກໍບໍ່ເຮັດພີ່ນ້ອງເອີຍ ແຕ່ວ່າເຮົາໄປທາງຊ່ວຍທາງອື່ນລະໄປ. ພຸ້ນ ໄປນຳພໍ່ຫວານພຸ້ນແຫຼະ. ໄປເພາະເຮົານະ. ວ້າ ຢ່າສູ່ຕົກເດີ ມື້ງານນີ້ນະ ຕົກນີ້ແຍ່ຄັກເລີຍແນວນີ້ນະ. ພີ່ນ້ອງ ເອົ້າ ໂອ້ ຂີ້ຊາຍນີ້ຝົນຕົກໄຫຼເມື່ອກີ້ເນາະ ຝົນຕົກໄຫຼເນາະ. ເບິ່ງ ລູກຊິຂີ່ຕິໄປອັນຖາມນັ້ນກ່ອນເພາະ ຖາມນາງລີວ່າບໍ່ໄປໂຮງໝໍເດີຫັ້ນນະ. ເພາະນີ້ແຫຼະພີ່ນ້ອງເອີຍ ບ່າວບຸນນຳ ການປົກຄອງ ບ່າວບຸນນຳບໍ່ຢາກໃຫ້ຜູ້ອື່ນມາບັງຄັບມາຕ້ອງອັນນັ້ນ. ຄັນວ່າຢາກໄປກໍໃຫ້ມັນໄປແທ້ຈັ່ງຊີ້ແຫຼະ. ນີ້ເຮົາຮູ້ແລ້ວນີ້ ນາງກໍຄືຊິລາບແລ້ວບັດນີ້. ນ້ອງຫຼີ ນ້ອງບໍ່ໄປໂຮງໝໍໝາຍນີ້? ດີແດ່ແລ້ວ ດີແລ້ວ. ໂອ້ ດີແລ້ວ ເພິ່ນວ່າດີແລ້ວເພາະ. ຊັ້ນກະ ຄັນນັ້ນກະເບິ່ງ ຄັນເຈັບແລ້ວບອກອ້າຍເດີ. ນັ້ນແຫຼະ ອ້າຍອອກໄປເອົາສັງກະສີກ່ອນເດີ. ເອີຍ ນົກຢູ່ນີ້ກໍ ພີ່ນ້ອງ ກໍຖືວ່າເປັນໄປດັ່ງທີ່ຄາດກະແທ້ ສ່ຳອ້ອຍ ແລ້ວກໍຂີ້ຕົວະຊື່ໆ ພີ່ນ້ອງເອີຍ. ເນາະ ບໍ່ໄດ້ກິນຫຍັງວ່າຕິ. ແຕ່ເຮົາກໍຊິໄດ້ອອກໄປຊື້ອັນສັງກະສີກ່ອນພີ່ນ້ອງເອີຍເນາະ. ຕອນນີ້ເຮົາກໍອອກມາຮອດບ່ອນທີ່ຊື້ສັງກະສີແລ້ວພີ່ນ້ອງເອີຍເນາະ. ເອົາອອກກາຍບໍ່ ຫຼືວ່າຈັ່ງໃດ? ດຽວເບິ່ງ ເຂົາເຈົ້າມາເບິ່ງກ່ອນເນາະ. ຍັງມີແຫຼະ. ເອື້ອຍແພງ ເອື້ອຍແພງ ເອື້ອຍແພງເອີຍ ຊື້ສັງກະສີແດ່. ພີ່ນ້ອງເນາະ ເພິ່ນອັນຊື້ຈັກແຜ່ນກໍພໍ? 16 16 ເນາະ. ປາດໂທ້ ພີ່ນ້ອງ ດີໃຈໄດ້ພົບອ້າຍເປມ ພີ່ນ້ອງເອີຍ. ສະບາຍດີອ້າຍ ສະບາຍດີ. ອັນນີ້ເປັນ ເພິ່ນກໍເຄີຍເປັນຄົນງານຕອນທີ່ຢູ່ນຳແມ່ນ້ອງເທບເນາະ. ໂອ້ ສີມືນີ້ສຸດຍອດເລີຍພີ່ນ້ອງເອີຍ. ໂທ້ໆໆ ແມ່ ເພິ່ນເຮັດປອກ ເຮັດອັນເສົາ ເຮັດອີ່ຫຍັງຕ່າງນີ້ນະ ຖືວ່າເກັ່ງພີ່ນ້ອງເອີຍເນາະ ຍອມຮັບເລີຍ. ເຫັນແລ້ວຄຶດຮອດເວີຍ. ຢ່າອັນ ວັນທີ 27 ອັນນ້ອງເທບກໍມານຳກໍ ມາງານນະ ມາຫຼິ້ນນຳເດີ ຢູ່ບ້ານຜາຕົງເຫຼືອງຫັ້ນແຫຼະ ໄປເດີ. ບໍ່ ຢູ່ຜາຕົງເຫຼືອງພຸ້ນ ເຮືອນເຮົາ ອັນເຮືອນນ້ອງແທ້ບໍ່ໄດ້ເຮັດເທື່ອ. ບໍ່ໄດ້ ອັນບໍ່ທັນແລ້ວເທື່ອ. ເພິ່ນຫາເດືອນເທົ່າໃດຢູ່ນີ້? ແລ້ວເປັນອັນ ເສົາອັນລະ 40. ໂອ້ ທໍ່ 20 ພັນ. ນີ້ອັນລະ 20 ພັນ ມື້ໜຶ່ງ. ນີ້ພີ່ນ້ອງເອີຍ ແບບຕອນນັ້ນຢູ່ນຳນ້ອງໄລ່ເທົ່າໃດເກາະ? ໄລ່ອັນ ເປັນອັນຄືກັນເນາະ. ເປັນມື້ ເປັນມື້ໜຶ່ງ ມື້ເທົ່າໃດ? 60 ມື້ 60 ເນາະ. ມັນໜັກ ແຕ່ກີ້ກໍແຕ່ຫຼາຍປີຫຼັງແລ້ວເນາະ. ເອົາ ສູ້ໆໄດ້ເດີ. ໂອ້ ດີໃຈ ດີໃຈ ສ່ຳກັບອັນຍ້ອນຍຸກເວີຍ. 27 ຈະໄດ້ໄປຫຼິ້ນນຳນີ້ເດີ. ຄັນ ນີ້ໆໆ ຄັນບໍ່ມີລົດໄປ ໄອ້ ໃນທາງນີ້ ນີ້ ແລ້ວກໍຂຶ້ນຫັ້ນ ມໍ່ໆໜຶ່ງນີ້. ມັນຖາມເຂົາວ່າທາງໄປບ້ານຜາຕົງເຫຼືອງຊັ້ນນີ້ ລົງຫັ້ນແລ້ວກໍຂຶ້ນຫັ້ນ ແລ້ວກໍແມ່ນຫັ້ນນີ້ ນີ້ບ້ານຜາຕົງເຫຼືອງຢູ່ຊື່ໆນີ້ໜຶ່ງ. ໂດຍ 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 ເອົາ ຂອບໃຈ. ບາງເທື່ອເຂົາໄອ້ແພງນີ້ກໍໄປຈັກແຫຼະ. ໂອ້ ດີໃຈພີ່ນ້ອງເອີຍເນາະ. ນີ້ແບບນີ້ນີ້ ເພິ່ນເຮັດນຳບ່າວບຸນນຳຕອນນັ້ນເນາະ. ໂອ້ ຄັກເດ້. ຕອນນີ້ກຳລັງເອົາສັງກະສີຂຶ້ນກັນແລ້ວພີ່ນ້ອງເອີຍເນາະ. ສັງກະສີໄປເພີ່ມລົງໄກ. ໂອ້ຍ ບາດນີ້ຖືກບ່ອນແລ້ວ ບາດນີ້ບໍ່ໄດ້ມ້າງບໍ່ໄດ້ຍ້າຍຫຍັງແລ້ວແມ່ເອີຍ. ມີແຕ່ໄປຕໍ່ເຕີມ ໂຕເກົ່າເຮົາກໍບໍ່ໄດ້ຖິ້ມເນາະ ເຮົາກໍໄດ້ມ້າງມາໃສ່ຕື່ມ ກໍດີຄືເກົ່າ. 16 ແຜ່ນ. ພີ່ນ້ອງ ຈັ່ງຊັ້ນເນາະ ບ່າວບຸນນຳຈະເອົານີ້ຂຶ້ນ ແລ້ວກໍກຽມເດີນທາງໄປພ້ອມກັນ. ພົບກັນຕອນຕໍ່ໄປພີ່ນ້ອງເນາະ. ຕອນນີ້ກໍຖືວ່າພວກເຮົາກໍໄດ້ຊື້ອັນນີ້ເປັນທີ່ຮຽບຮ້ອຍເນາະ. ໂອ້ ພີ່ນ້ອງເອີຍ ໃຫ້ອີ່ພໍ່ເພິ່ນຊື້ນີ້ໄປຂຸດໄດ້ແຮງຄັກພີ່ນ້ອງ. ຫຼັງຈາກແລ້ວນີ້ກໍລູກຊິເອົາໄວ້ໄປຂຸດໜໍ່ໄມ້ ເອົາໄວ້ໄປເຮັດຄລິບຢູ່ປ່າເພາະ ພີ່ນ້ອງເອີຍເນາະ ພາບ່າວເຟືອງໄປເຮັດຄລິບຫາກິນຢູ່ປ່າ. ອີ່ພໍ່ກັບອີ່ແມ່ເພິ່ນຕໍ່ຍອດໃຫ້ແລ້ວພີ່ນ້ອງເອີຍເນາະ. ພີ່ນ້ອງເອີຍ ໄປກັບກັນ ມີທໍ່ PVC ເອົາໄວ້ໄປຕໍ່ລະບົບນ້ຳຢົດ ແລ້ວກະສັງກະສີໄປຕໍ່ເຕີມລົກໄກ່ໃຫ້ມັນກວ້າງຍາວອອກກວ່າເກົ່າເນາະ. ໄປດາວເດີ ສ່ຽວ ພີ່ນ້ອງເອີຍເນາະ. ຈັ່ງຊັ້ນລະພີ່ນ້ອງເອີຍ ເດີນທາງກັບບ້ານກັນບາດນີ້. ພີ່ນ້ອງ ແລ້ວເຮົາກໍໄດ້ເດີນທາງມາຮອດນີ້ແລ້ວ. ປະໂທ້ ສ່ຽວເພິ່ນນອນໃນກ້ອນໄກ່ແລ້ວ. ປາດໂທ້ ເດີ່ນເຮົາພີ່ນ້ອງເອີຍ ປ້າ ຄິດວ່າຫຼີກບ່ອນຄຸ້ມນີ້ ບໍ່ແມ່ນບ່ອນນີ້ຊ້ຳ. ໂອ້ ໃກ້ໆ ອັນ ບ່ອນຫຼຸບຊ້ຳ ຄິດວ່າມັນບໍ່ຢາກຖືກກໍຖືກ. ໂອ້ ແທ້ຈິງເວັ້ນມາພີ້ແລ້ວກໍແລ້ວ. ເວັ້ນມາພີ້ກໍບໍ່ວ່າ. ປານນີ້ແຫຼະ ບໍ່ອອກແລ້ວເພາະມັນມື່ນ. ປານນີ້ເລີຍ. ຄົນລະສັງກະສີເດີ. ເປັນຮອດລະ. ນ້ອງ ໄປເອົາອັນນັ້ນໄໝ ເອົາອິດມາໃສ່. ຊິເອົາອິດມາໃສ່ພີ່ນ້ອງເອີຍເນາະ. ໂອ້ໂຫ ໃຫຍ່ແລ້ວ ໃຫຍ່ແລ້ວ ໃຫຍ່ແລ້ວ. ອັນນີ້ບໍ່ຖ້າປົກເລີຍ ນີ້ເຂົາເຈົ້າວ່າບໍ່ໃຫ້ປົກ ມັນແກ່ແລ້ວ. ປົກກໍຊິປົກແຕ່ເຄິ່ງໜຶ່ງກໍໄດ້ ເອີ ໃຫ້ມັນໄດ້ຮັບແສງສະຫວ່າງນີ້. ເປັນກົບດຳນະ ເຂົາວ່ານະ. ນີ້ພີ່ນ້ອງເອີຍເນາະ ຕູໂທ ພຸ້ນ ຮຽບຮ້ອຍ. ເອົາອິດມາໃສ່ບາດນີ້ ອິດມາຢອງ. ອັນນີ້ໃສ່ ທໍ່ມັນຢູ່ໃສ? ໂອ້ ຢູ່ນີ້ເອງ. ເອົາພື້ນອັນ ອັດໄໝ? ບໍ່ ຕັ້ງບໍ່ອັດ ຕັ້ງບໍ່ອັດ ຕັ້ງປ່ອຍນ້ຳຖິ້ມເລີຍ ມັນບໍ່ອອກແລ້ວແຫຼະ. ເອີ ຕັ້ງອັນນັ້ນເລີຍ. ນີ້ ຕົວໃຫຍ່ລະເດ້ ພຸ້ນເນາະ. ໂອ້ ລະວັງເດີ ອັນນັ້ນເຮັດໃຫ້ມັນເນີນເດ້ນ້ອງເດີ. ມັນເນີນກໍບໍ່ເນີນນີ້. ເອົ້າ ເນາະ ໃຄເຮັດຫຍັງ? ໃຄ ບໍ່ ອັນນັ້ນອອກນີ້. ເອີ ອັນນັ້ນອອກນີ້. ນີ້ ມີແຕ່ລອງແປ້ງພີ້ ໃຫ້ມັນຂຶ້ນສູງໆໂລດອັນນີ້ນະ. ພໍຈອນໃຫ້ມັນກິນອາຫານພີ່ນ້ອງເນາະ. ເຫັນໄໝ? ບໍ່ຈອນກໍບໍ່ໄດ້. ໝາກແປ້ງມັນສັ້ນເດີ ທາງນັ້ນເດີ. ຝົນຕົກ ໂອ້ຍ ບ່ອນງານເຮົານີ້ກໍໄດ້. ປານນີ້ມັນແຫ້ງກ່ອນຊິອອກລົດອອກພີ່ນ້ອງ. ຝົນຕົກແຮງຂະໜາດນັ້ນເມື່ອກີ້ເນາະ. ໂອ້ ຝົນຕົກມາແລ້ວເລະໝົດອັນໃດກໍໄດ້. ພີ່ນ້ອງ ຈັ່ງຊັ້ນແຫຼະ ພົບກັນຕອນຕໍ່ໄປເນາະ. ສ່ວນບ່າວນູນ ບ່າວໄລ່ ບ່າວເຟືອງ ກໍຖືວ່າເຮັດສຳເລັດໜ້າທີ່ແລ້ວມື້ນີ້ເນາະ ໃນການອະນາໄມພຸ້ນ. ພີ່ນ້ອງເອີຍເນາະ ຕອນນີ້ຖືວ່າໄດ້ໃຫ້ແມ່ຕໍ່ເພິ່ນໄປສືບອັນນາງລີເນາະ ວ່າເປັນຈັ່ງໃດກໍເພິ່ນເຈັບທ້ອງແທ້ນີ້. ໄປຖາມວ່າເຈັບທ້ອງເຊົາແລ້ວບໍ່? ເຊົາແລ້ວ ໄດ້ອັນກິນຢາແນ່ລະວ່າ ບໍ່ປະ ອັນຕົ້ມຢາກິນແນ່ລະວ່າ ອີ ຢານັ້ນແນ່ ອັນນັ້ນ. ແລ້ວບັດນີ້ ອັນເຈັບທ້ອງເຊົາແລ້ວ ມີຊິໄປປ່າບໍ່? ຊິອັນຊິໄປແນ່ ນ້ອງຖາມນະ. ແມ່ນ ນ້ອງຖາມວ່າ ອັນເຈັບທ້ອງເຊົາແລ້ວຊິເຂົ້າໄປປ່າບໍ່? ລະບໍ່ປາກ ແຍງຮຸ່ນແຍງຮີ ລະໄປວ່າ ຊໍໄປຊໍມາວ່າຊິໄປແນ່ ຊິໄປແນ່ ລະວ່າ ເອີ ຊິໄປລະບໍ່ຮູ້ທາງໄປ. ໂອ້ຍ ກະຕົວະຊັ້ນ ແມ່ນຫຍັງຊິບໍ່ຮູ້ທາງໄປ. ໂອ້ ຖືວ່າເລື່ອງກິນຢາແທ້ ເພິ່ນກະໄດ້ຕົ້ມກິນແທ້ນີ້. ເຈົ້າ ກິນບໍ່ກິນ ຫ້າມແທ້ກະວ່າຢາກອຶດໆແດ່. ມັນຂີ້ຕົວະ ມັນຂີ້ຕົວະ ຕົ້ມແທ້ຕົ້ມ ແຕ່ວ່າຊິກິນແທ້ຫຼືບໍ່ກິນກະບໍ່ຮູ້ ເພາະວ່າຜົວເພິ່ນຕົ້ມໃຫ້. ຢານີ້ມັນບໍ່ແມ່ນຢາປົວດີເຈັບທ້ອງ ຢານີ້ມັນປົວອັນເຈັບເສັ້ນເຈັບເອັນ ເຈັບອັນນັ້ນພຸ້ນວະ. ເອີ ຢາອັນດີໄອອອກລອກອອກເລືອດນະ ໄປຕົ້ມກິນມັນຊິດີຫຍັງເຈັບທ້ອງຫັ້ນ. ມັນບໍ່ເຈັບ ມັນຂີ້ຕົວະຊື່ ມັນຫາທາງແບບມັນລະອາຍຄຳເວົ້າຂອງມັນນະ. ແມ່ນ ເພິ່ນວ່າແນວໃດກະຊິໄປເດ້ ບັດສຸດທ້າຍ ເອົ້າ ຍັງບໍ່ໄປຈັກເທື່ອ. ມື້ເຊົ້ານີ້ບ່າວບຸນນຳກະເວົ້າວ່າ ເປັນຈັ່ງໃດ ຊິໄປແລ້ວບໍ່? ໄປແລ້ວກະກຽມເຄື່ອງວ່າຊິໄປນະ ແລ້ວງ່ອຍລົງວ່າເຈັບທ້ອງອີ່ຫຍັງຕ່າງເບິ່ງ ແລ້ວອີ່ຫຍັງຕ່າງແຫຼະ ມາເບິ່ງແລ້ວຕອນແລງນະກະຄືວ່າດີແລ້ວ ແຕ່ແທ້ຈິງບໍ່ໄດ້ເຈັບດອກພີ່ນ້ອງເອີຍເນາະ. ເພາະວ່າບ່າວບຸນນຳວ່າຊິເອົາໄປກວດໂຮງໝໍເດ້ ໄປກວດເພິ່ນຢ້ານຮູ້ ໂອ້ ເພິ່ນກະວ່າບໍ່ໄປ ຊິກິນຢາອີ່ຫຍັງຕ່າງ ແທ້ຈິງກະຢາມັນບໍ່ແມ່ນຢາປົວເຈັບທ້ອງພີ່ນ້ອງເອີຍ. ແຕ່ກະດີ ດີແຫຼະ ເຮົາບໍ່ໃຫ້ເຂົາເຈົ້າມາຄຸມເຮົາ ເຮົາຕ້ອງຄຸມເຂົາໃຫ້ໄດ້ ບໍ່ ເພາະວ່າແມ່ນຫຍັງ ເຮົາດູແລເຂົາແລ້ວຈະໃຫ້ເຂົາມາຂົ່ມເຫງເຮົາມັນບໍ່ໄດ້ ມັນໄປບໍ່ໄດ້ດອກ. ຢ່າໄປຄິດວ່າມັນບໍ່ຮູ້ທາງໄປນະ ຂະໜາດອີ່ຈອມນະ ບັກຍົງນະ ມັນຍັງຮູ້. ເອີ ຢ່າໄປເຊື່ອ ອູ້ຍ ມັນບໍ່ ໄປລົມແລ້ວ ດິດຍິ້ມດີໆ ຖາມວ່າ ຊິເຂົ້າໄປປ່ານີ້ ບໍ່ຢາກປາກເລີຍ ຍິ້ມອອກມາແດ່ໜ້ອຍໜຶ່ງ. ຍິ້ມແດ່ແລ້ວຂ້ອຍກະຊໍໄປ ຊິໄປແນ່ ຖາມຊໍຢູ່ຫັ້ນລະວ່າ ຊິໄປກະບໍ່ຮູ້ທາງ. ໂອ້ຍ ເວົ້າໃຫ້ເດັກນ້ອຍເກີດອອກມາໃໝ່ ເຂົາກະບໍ່ເຊື່ອດອກວ່າບໍ່ຮູ້ທາງຫັ້ນນະ. ເອີ ຢ່າຈະຖາມ ສາວຕິກເຮັດເຂົ້າໃຈກໍ ອັນຂ້ອຍຖາມເນາະ ຂ້ອຍຖາມໄປຄຳໃດ ສາວຕິກກະຊິກເບິ່ງໜ້າຂ້ອຍ ແລ້ວກະຍິ້ມຫົວ ຍິ້ມເປີຍ ສາວຕິກລາວຮູ້ ເອີ ລາວຮູ້. ສາວຕິກ ຈ້າ ເຄີຍ ນ້ອງເຊື່ອບໍ່ ສາວຕິ ອັນສາວລີວ່າ ອັນແບບວ່າ ອັນອ້າຍໄປຫາສາວນົກຖາມວ່າ ສະໃດ ອັນຊິໄປໃນປ່າວ່າບໍ່ຮູ້ທາງໄປຊັ້ນ ນ້ອງເຊື່ອບໍ່ ບໍ່ຮູ້ນະ ນ້ອງຮູ້ບໍ່? ບໍ່ເຊື່ອ ບໍ່ເຊື່ອ ຂະໜາດອັນບັກອີຢອມ ອີຈຸບັກອີເຕົ້ານີ້ກໍຍັງຮູ້ເນາະ ອັນນີ້ເຖົ້າຈົນຊິຕາຍແລ້ວວ່າບໍ່ຮູ້ ໂອ້ຍ ບໍ່ເຊື່ອດອກ ທຳທ່າເວົ້າ ເອີ ເນາະ ເອົາຫຍັງກັບນ້ອງກໍໄປເອົາໃຈລາວເດີ ເອົາໃຈລາວແບບທຳມະດາ ແຕ່ວ່າຊິເອົາໃຈເກີນໃດ ເອົາເກີນມັນໄດ້ເດີມໃດ ກໍແບບວ່າເວົ້າທຳມະດາສາມັນຫັ້ນນະ ແບບເຮົາບໍ່ຮູ້ເລື່ອງລາວທີ່ຜ່ານມານະ ແບບວ່າບໍ່ໃຫ້ລາວຮູ້ວ່າ ລາວວ່າຊິອ້າງວ່າຊິໄປປ່າ ໄປປ່າຫັ້ນນະ ບໍ່ໃຫ້ຮູ້ ເຮັດແບບທຳມະດາສາມັນ ແຕ່ບໍ່ໃຫ້ເອົາໃຈເກີນນະ ໃຈເກີນມັນຊິໄດ້ເດີມ ຄືອ້າຍວ່າຫັ້ນແຫຼະ ນັ້ນແຫຼະພີ່ນ້ອງເອີຍເນາະ ເລື່ອງລາວກໍຫຍຸ້ງໆ ກໍດີແຫຼະທີ່ວ່ານາງກໍບໍ່ໄປ ກໍເຮົາກໍຕ້ອງດັດນິໄສຂອງນາງບໍ່ໃຫ້ ເອີ ເນາະ ແມ່ນບໍ່? ບໍ່ໃຫ້ ແນວໃດກໍບໍ່ຢູ່ ແນວໃດກໍຊິໄປ ເອີ ເພິ່ນນຳໃຫ້ ແນວໃດກໍຊິໄປ ເອົ້າ ອ້າຍກໍຊິ ເຂົາໃຫ້ຍ້ອນຫຍັງວ່າ ເປັນນຳເຮົາ ຄັນເຮົາບໍ່ເຮັດ ລາວໃຫ້ ລາວບໍ່ໃຫ້ຈັ່ງຊີ້ ແມ່ນແຫຼະ ເມື່ອຄືນອ້າຍໃຫ້ກໍຍ້ອນວ່າລາວໄປຕີນ້ອງຫັ້ນແຫຼະ ຕີແທ້ຕີວ່າເບິ່ງຈົນເລືອດຫູຈົນຍ້ອຍ ພີ່ນ້ອງເອີຍ ປໍ ເວົ້ານັ້ນກໍອີ່ຕົນເຄີຍໄລ່ຂະໜາດ ເອີ ເຄີຍໄລ່ ໂອ້ ສູ້ໆ ເດີ ສູ້ຊົນ ສູ້ຊົນເອົານະ ດີແລ້ວ ແມ່ນ ຄືອ້າຍວ່ານີ້ນ້ອງບໍ່ຕ້ອງຢ້ານ ຖ້າຄວາມດີເທົ່ານັ້ນ ອ້າຍຊິຕັດສິນແບບຄວາມດີ ອ້າຍບອກ ເຫັນບໍ່ ສາວລີລາວຊິໄປ ອ້າຍກໍບໍ່ໄປ ອ້າຍກໍໃຫ້ໄປ ຊິຢູ່ກໍຢູ່ ແຕ່ວ່າຢູ່ກໍຕ້ອງໃຫ້ຮູ້ຈັກເຮັດວຽກເຮັດງານຫັ້ນແຫຼະ ບໍ່ແມ່ນວ່າຊິນັ່ງກິນນອນກິນເນາະ ມັນກໍບໍ່ໄຫວເດ້ເນາະ ຍາມກິນລະກິນ ກິນລະນອນນີ້ ບໍ່ເຮັດວຽກນີ້ ມັນກໍຊິຕາຍຜູ້ເຂົາເຮັດ ໂອ້ ຈັ່ງໃດນ້ອງກໍສູ້ໆເດີ ຢູ່ນຳກັນເຮົານະ ໃຫ້ມັນຕະຫຼອດຮອດຝັ່ງເຮົາ ງານເຮົາກໍໃກ້ຈະເກີດແລ້ວ ຈັ່ງຊັ້ນແຫຼະພີ່ນ້ອງເອີຍເນາະ ເນາະ ເຮົາສູ້ຈົນຮອດຊ່ຳນີ້ລະ ສູ້ເອີຍ ໂອ້ ດີໃຈພີ່ນ້ອງເອີຍເນາະ ທີ່ວ່າເຄີຍໄລ່ກໍເຂົ້າໃຈມື້ຄືນນີ້ ເຄີຍໄລ່ກໍ ໂອ້ ໂທ້ ຈາກຄົນໃຈຮ້ອນມາເປັນຄົນທີ່ວ່າໃຈເຢັນທີ່ສຸດ ຖືວ່າເຂົ້າໃຈເລີຍພີ່ນ້ອງ ມື້ຄືນນີ້ບ່າວໄລ່ຖືວ່າໜ້າສົງສານຫຼາຍເນາະ ໜ້າສົງສານຫຼາຍ ປານນັ້ນລະ ໄປວຽກຊະນ້ອງເອີຍ ກໍຖືວ່າເລື່ອງໜຶ່ງຈວບເລື່ອງສອງຢູ່ມື້ຄືນນີ້ ໂອ້ຍ ມາຈວບເລື່ອງອັນບ່າວເຟືອງຈັບ ຫີລາວໄດ້ຫັ້ນ ໂອ້ ຄັນແມ່ນເຮົານີ້ຕາຍເລີຍພີ່ນ້ອງເນາະ ຄັນເຂົາໄປເຮັດເມຍເຮົາແນວນັ້ນກະເປັນບົດຮຽນ ບ່າວເຟືອງກໍໄດ້ ບໍ່ຍອມຮັບຕົວເອງອີກນັ້ນກໍໄດ້ເນາະ ບ່າວບຸນນຳກະຄ່ອຍອົບຮົມສັ່ງສອນບໍ່ໃຫ້ເປັນຕື່ມເນາະ ກໍຊິບໍ່ເປັນແລ້ວລະພີ່ນ້ອງເອີຍ ເລື່ອງວຸ່ນໆ ພີ່ນ້ອງເອີຍເນາະ ພີ່ນ້ອງ ແລ້ວກໍຄ່ອຍຄ່ຳຍາມແລງເນາະ ມາອັບເດດວຽກງານທີ່ພວກເຮົາໄດ້ລຸຍກັນມາຕອນເຊົ້າເນາະ ໂອ້ ຍ່າງຍາກແດ່ພີ່ນ້ອງເອີຍ ໂອ້ ສອງສະຫາຍເຮັດຫຍັງ? ເອົາອິດມາໃສ່ແລ້ວບໍ່? ບ່າວບຸນນຳແນະນຳໃຫ້ເອົາອິດຢູ່ຫັ້ນມາໃສ່ພີ່ນ້ອງເອີຍເນາະ ອິດມາໃສ່ ເພາະວ່າ FC ຫຼາຍທ່ານເປັນຫ່ວງເນາະ ແລ້ວກໍແນະນຳໃຫ້ເອົາອິດມາໃສ່ກົບພີ່ນ້ອງ ນີ້ ໂອ້ ຄືວ່າໃສ່ແບບນີ້ວະ ຖືກວະ ໂອ້ ມັນໄປຊົນຢູ່ກ້ອງນະອ້າຍ ເບິ່ງ ວາງໄດ້ວະນີ້ ໂອ້ ບໍ່ໄດ້ຕິເວີຍ ຫຶ ຂ້ອຍວ່າ ມັນເອົາໄວ້ແບບນີ້ລະມັນບໍ່ກິນຫົວອາຫານ ໂອ້ ເຂົ້າໄປລີນະ ກິນ ໂອ້ ມັນບໍ່ອອກ ໂອ້ ມັນກໍອອກມາອ້າຍ ເຮັດຢູ່ ວ່າ ໂດຍ ເບິ່ງອັນນັ້ນລະວັງເດີ ມັນ ມັນຢາກກິນ ມັນອອກມາ ມັນອອກມາ ນີ້ ເອົາໃສ່ຫັ້ນ ໃສ່ນ້ຳ ໃສ່ອາຫານຫັ້ນ ເບິ່ງລອງເນາະ ຖຽງໄປຫົວຫັ້ນໃສ່ ແທ້ຈິງແລ້ວນີ້ ເອົາຫຼາຍເດ້ ເອົາຫຼາຍມັນກໍຈະນຳເນາະ ມັນກໍເລີ່ມເຕີບໂຕແລ້ວເນາະ ຈະເອົາລຽນແບບໃດວະ ອິດນີ້ ລອງເບິ່ງ ເອີ ອັນນີ້ເຮັດມັນຕັ້ງຊື່ເດີນ້ອງ ບໍ່ໄດ້ເດ້ແນວນີ້ ມັນເນີນຊິນີ້ ຂຶ້ນມາຄືເກົ່າ ເບິ່ງ ບໍ່ໄດ້ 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 ມີແຕ່ວ່າເອົາແຄມນີ້ ເອີ ແຄມນີ້ ເອີ ແຮ ອັນນີ້ກົບແມ່ຈັນທະລີ ພີ່ນ້ອງເອີຍ ເພິ່ນຊ່ວຍ ໂອ້ ໃກ້ຊິໄດ້ກິນແລ້ວນີ້ ໂອ້ ແຕ່ລະໂຕ ໃຫຍ່ອະລັງການເນາະ ເບິ່ງ ຈະໄປເບິ່ງວິທີອັນວາງອິດກ່ອນ ຊິວາງແບບໃດພີ່ນ້ອງເອີຍ ແຕ່ອັນນີ້ກະວາງແບບນີ້ ແບບຄືອັນປາສາດຫີນເລີຍພີ່ນ້ອງເນາະ ນີ້ ອ້າຍເບິ່ງເຂົາເຈົ້າມາລະມາບອກ ບໍ່ນອນ ຊິໄປເບິ່ງກ່ອນເດີ ພີ່ນ້ອງເນາະ ໂອ້ ໄກ່ ໄກ່ເພິ່ນແລ່ນມາແລ້ວ. ມື້ໜຶ່ງເອົາເຂົ້າໄປເກືອ ຫວ່ານເກືອ ແຄ່ນັ້ນ ໃຫ້ມັນລຶງລົກເຮົາເດ້ ພີ່ນ້ອງເນາະ. ໄປເບິ່ງວຽກງານທີ່ວ່າ ໂອ້ຍ ແມ່ ທ່ານແມ່ເຈວອນເນາະ ພ້ອມດ້ວຍພໍ່ແສງທອງ ເພິ່ນລວມຕົວກັນຊ່ວຍ. ມື້ນີ້ກໍ ປາດໂທ້ ພີ່ນ້ອງເຫັນບໍ່ ມຸງຕໍ່ອີກເນາະ. ໂອ້ ໄກ່ນອນໆຢູ່ພຸ້ນເສີຍ ພຸ້ນເນາະ. ເອົ້າ ຢ່າເອີ້ນແມ່ ເອີ້ນມັນມາກໍ ບໍ່ເອີ້ນ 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 ບໍ່ຮຽນມັນເອີ້ນມາແນວນັ້ນ ໄປເກືອຢູ່ເທິງພຸ້ນນະ. ທາງນີ້ກໍຖືວ່າລຽບຮ້ອຍເນາະ ມື້ເຊົ້ານີ້ມາຮອດຈຸດນີ້ ອັນນີ້ກໍແມ່ນມາຮອດຈຸດນີ້. ພີ່ນ້ອງ ນີ້ ສຸດຍອດເລີຍ. ໂອ້ ໝາກພ້າວເຮົາກໍນີ້ເຕີບໂຕຂະໜາດ ພີ່ນ້ອງ ທອດງາມແລ້ວເນາະ. ໂອ້ຍ ດີໃຈເດ້. ໂອ້ ໝາກຫຸ່ງກະປອດເປັນບັກຫຼາຍໆ ພີ່ນ້ອງເອີຍ. ດຽວບາດໃຫຍ່ ຖືວ່າໄດ້ເລີ່ມໄດ້ຕຳແລ້ວເດ້ ພີ່ນ້ອງເນາະ. ສາວນົກເອົາໄປຕຳສູ່ເຂົາເຈົ້າກິນລະ. ນີ້ ອັນນີ້ເປັນທ່ານທີສອງ. ໂທ້ ພີ່ນ້ອງ ອັນນີ້ຍັງບໍ່ແລ້ວເດ້ ອີ່ພໍ່ເພິ່ນຈະມີແບບແຜນຫຍັງຕື່ມເນາະ. ໂອ້ ສຸດຍອດພີ່ນ້ອງ. ອັນນີ້ພໍ່ເພິ່ນກໍຂຶ້ນໄປນັ່ງເທິງລະ ພັກຜ່ອນ. ໂອ້ ເພິ່ນກໍລຸຍວຽກໝົດມື້ພີ່ນ້ອງເອີຍ ຕາກແດດຕາກຝົນເລີຍມື້ນີ້ ທັງແດດທັງຝົນ ເປັນຕົວແທນໃຫ້ທາງຍ່າແມ່ເຮົາເນາະ. ໂອ້ ດີໃຈ ດີໃຈ. ນີ້ ໂອ້ໂທ້ ອັນນີ້ແມ່ນພາກທີສອງ ນີ້ທາງກາງພີ່ນ້ອງເອີຍເນາະ ຈະເປັນບ່ອນວາງອາຫານອີ່ຫຍັງຕ່າງ. ອັນນີ້ເປັນບ່ອນຂຶ້ນໄປນອນ ແລ້ວກໍໄຂ່ ແລ້ວກໍຕາມນີ້ແຫຼະພີ່ນ້ອງເອີຍເນາະ. ຄັນວ່າມັນໄຂ່ຫຼາຍເພີ່ມ ເຮົາກໍຈະໄດ້ເອົາກະຕ່າມາເພີ່ມຕື່ມພີ່ນ້ອງເອີຍເນາະ. ຕອນນີ້ເຮົາຍ້າຍປະມານນີ້ກ່ອນພີ່ນ້ອງເອີຍ. ນີ້ ໂທ້ ດີໃຈ ດີໃຈ ບໍ່ຄິດວ່າຊິອອກມາຮູບຮ່າງງົດງາມແບບນີ້ເລີຍພີ່ນ້ອງເນາະ. ນີ້ ຈັ່ງຊີ້ແຫຼະ. ສ່ວນຄົນງານເຮົາກໍຖືວ່າກັບໄປແລ້ວເນາະ ຄືວ່າໜີໄປແລ້ວ. ມື້ອື່ນມາຕໍ່ ມື້ອື່ນນີ້ຈະ ແຜນວຽກຈະແມ່ນກົ້ນເນາະ ກົ້ນອ້ອມ ເລີ່ມອັນໃສ່ຕາໜ່າງອ້ອມ ເອົາໄກ່ເຂົ້າມາໃນໝົດພີ່ນ້ອງເອີຍເນາະ. ນີ້ ດີໃຈພີ່ນ້ອງ ຮອດຈຸດນີ້ແລ້ວ. ຖືວ່າຈັ່ງຊັ້ນແຫຼະພີ່ນ້ອງ ຄລິບນີ້ບ່າວບຸນນຳຈະຂໍອະນຸຍາດຈົບຄລິບກັນພຽງສ່ຳນີ້ກ່ອນເນາະ. ສ່ວນສາວລີນັ້ນກໍຄືດັ່ງວ່າເນາະ ບ່າວບຸນນຳກໍປ່ອຍໃຫ້ທາງສາວນົກເນາະ ແລ້ວກະທາງເຜົ່າຕົງເລື່ອງເຮົາລະດົມ ແບບວ່າບໍ່ແມ່ນລະດົມ ໂອ້ລົມໃຫ້ມັນທົ່ວໄປ ບໍ່ໃຫ້ມັນ ໃຫ້ລາວລືມຄວາມທີ່ລາວເວົ້າປະໝາດຍາດທ່ານບ່າວບຸນນຳໃນມື້ຄືນນີ້ເນາະ. ບໍ່ເຫັນຈະກຽງຈະກິນນ້ຳພີ່ນ້ອງເອີຍເນາະ. ບາດເພິ່ນຊິວ່າພີ່ນ້ອງ ວ່າບໍ່ຮູ້ທາງໄປ ສາວນົກໄປຖາມວ່າບໍ່ຮູ້ທາງໄປ ບໍ່ຮູ້ແຕ່ໃສຫາໃສ ບໍ່ຮູ້ແຕ່ໝູ່ບ້ານເຜົ່າຕົງເລື່ອງໄປຫານາຂອງພໍ່ຫວານຊັ້ນ. ໂອ້ຍ ພີ່ນ້ອງເອີຍ ຈັ່ງຊັ້ນແຫຼະ ຄວາມບໍ່ມີແນວຄິດເນາະ ແຕ່ວ່າຢາກມາຂົ່ມເຫງຜູ້ອື່ນມັນບໍ່ໄດ້ ບ່າວບຸນນຳບໍ່ໃຫ້ເປັນແນວນັ້ນເນາະ. ກໍຖືວ່າຜ່ານພົ້ນໄປແລ້ວພີ່ນ້ອງເອີຍ ໜ້າຈະເປັນບົດຮຽນຂອງນາງ. ນີ້ ຕົ້ນໄມ້ນີ້ກໍງາມພີ່ນ້ອງເນາະ ກົກກ້ວຍກໍງາມຂະໜາດ. ເອົາ ຖືວ່າຈັ່ງຊັ້ນເນາະພີ່ນ້ອງເນາະ ຖືວ່າທ້າຍສຸດນີ້ບ່າວບຸນນຳກໍຂໍອວຍໄຊໃຫ້ພອນໃຫ້ທາງຍ່າແມ່ເຈຍວອນເນາະ ພ້ອມດ້ວຍພໍ່ສະຕິບວອນ ແລະກະທຸກໆທ່ານທີ່ມາຈາກຕະກຸນໃຫຍ່ໄຊບຸນຄຳ ແລະກໍທາງພໍ່ແສງທອງເນາະ ເຊິ່ງເປັນຕົວແທນຂອງຍ່າແມ່ເຮົາເນາະ ທີ່ລົງມາເຮັດວຽກໃນຄັ້ງນີ້ດ້ວຍ. ຂໍໃຫ້ທຸກໆທ່ານນັ້ນຢູ່ດີມີແຮງ ຢູ່ມີໄຊໄປມີໂຊກ ຂໍໃຫ້ສຸຂະພາບແຂງແຮງ ລ່ຳລວຍ ລ່ຳລວຍ ລວຍເທົ່າໃດກໍຂໍໃຫ້ລວຍຍິ່ງໆຂຶ້ນ ປາດຖະໜາສິ່ງໃດຂໍໃຫ້ໄດ້ດັ່ງຄວາມມຸ່ງມາດປາດຖະໜາ ຂໍໃຫ້ຢ່າເຈັບຢ່າຈົນ ຢ່າອຶດຢ່າຢາກ ຢ່າຂາດຢ່າເຂີນເນາະ ໃຫ້ອາຍຸວັນນະສຸຂະພະລະ ໃຫ້ອາຍຸໝັ້ນຍືນ ໝັ້ນຍືນ ຢູ່ເປັນຮົ່ມໂພຮົ່ມໄຊໃຫ້ລູກໃຫ້ຫຼານດົນໆ ແລະຕະຫຼອດໄປດ້ວຍເທີນ ສາທຸເນາະ. ຖືວ່າຄລິບນີ້ບ່າວບຸນນຳຈະຂໍອະນຸຍາດກ່າວຄຳວ່າ ໂອ້ ພີ່ນ້ອງ ເບິ່ງ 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 ເບິ່ງໄກ່ມາກິນກ່ອນ ນີ້ ໄອ້ເຟືອງ ນີ້ໆ ເກືອຢູ່ໃນນີ້ເລີຍ ກູ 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 ອັນນີ້ເດີ ລູກໄກ່ຂອງພວກເຈົ້າເດີ ກູ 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 ນີ້ ອັນນີ້ເດີ ມັນຢູ່ບ່ອນນອນຂອງພວກເຈົ້ານະ ນີ້ ນີ້ແຫຼະ ຈື່ເອົາ ເພິ່ນບາຍລະ ຝົນຕົກກໍບໍ່ປຽກບັດນີ້ ພໍຈະໄດ້ກົ້ນນີ້ອ້ອມນີ້ເດ້ພີ່ນ້ອງເອີຍເນາະ ເຫັນແລ້ວຊື່ນໃຈພີ່ນ້ອງເອີຍເນາະ ນີ້ ຝົນມາພຸ້ນລະ ຈັ່ງຊັ້ນເນາະພີ່ນ້ອງເນາະ ບ່າວບຸນນຳຂໍກ່າວຄຳວ່າສະບາຍດີ.